ໂດຍ. ແຊບຢູ່ບໍ່ຕຳຫຸ່ງເນາະ? ອ່ານພາສາໄທໄດ້ຢູ່ແລ້ວຫວາ? ພໍໄດ້ຢູ່ເນາະ. ເອົາອ່ານເອງ ອ່ານອອກສຽງແດ່. ລຸງກໍບໍ່ໄດ້ຕອບເລີຍພີ່ນ້ອງເອີຍ ເພາະວ່າອັນນີ້ ມີສາຍຮຽກເຂົ້າຈາກຊ່າງດິງ ໂລດເພີ່ມພູນ. ບໍ່ເອົາ ເອົາຕົວລ່າງ ເອົາຕົວລ່າງນີ້ ເອົາຕົວລ່າງນີ້. ຕອນນັ້ນເພິ່ນຂໍເປັນເພື່ອນລຸງ ລຸງຮັບແລ້ວ ບັດນີ້ເພິ່ນກໍແຊັດມາຫາ. ຢາກຈະຮູ້ຈັກນ້ອງເຂົາໜ້ອຍຄັບ. ແລ້ວກໍຂໍລາຍນ້ອງເພິ່ນແດ່ວ່າຊັ້ນວ່າ. ນີ້ເພິ່ນກໍບອກວ່າຂໍລາຍໂຕ. ລຸງກໍບອກວ່າລຸງອະ ບໍ່ໄດ້ອັນວ່າຫາຜູ້ສາວເດີພີ່ນ້ອງເດີ. ອັນນີ້ບໍ່ໄດ້ຫາຜູ້ສາວໃຫ້ທາງພີ່ນ້ອງ ບໍ່ໄດ້ຫາຜູ້ສາວໃຫ້ທາງ FC ເດ້ພີ່ນ້ອງເອີຍ. ອັນນີ້ຄືຢາກມາຊ່ວຍເຫຼືອນ້ອງເພິ່ນ. ກໍຟັງພໍ່ລຸງລາວເວົ້າມື້ວານນີ້ກໍໜ້າເຫັນໃຈຢູ່. ແລ້ວກໍເຮືອນນ້ອງກໍຝາແປ້ນກໍບໍ່ໄດ້ມີເນາະນາງເນາະ. ນ້ຳໃຊ້ກໍບໍ່ມີ. ຫຼັກໆກໍນ້ຳນະເນາະ. ນ້ຳຫັ້ນແຫຼະ. ເພາະວ່ານ້ຳມັນໄກເດ້. ບອກໃຫ້ຫຍັບເຂົ້າມາ. ແປ້ງນົວຫຼາຍເນາະ. ຮະ? ຕຳນະ. ອ້າວ ຂ້ອຍບອກໃຫ້ເນັ້ນແປ້ງນົວ ຂ້ອຍບອກໃຫ້ເນັ້ນແປ້ງນົວເດີວ່າ ເພາະວ່າປາແດກມັນບໍ່ມີ. ໂອ້ ເອົາດູນີ້ໆ ໃສ່ນະ ນະ ໃຫ້ແດ່. ກິນ ເພາະສະນັ້ນມັນຈະງຽບ. ຊິໃຫ້ເອົາໃຫ້ຢູ່ບໍ່? ຊິໃຫ້ເອົາໃຫ້ບໍ່? ເອົາເບິ່ງ. ຊິອອກວິດບ້ານຢູ່ບໍ່ນີ້ນະ? ໂອ້ຍ ສະເໝັນເກັ່ງພີ່ນ້ອງເອີຍເນາະ. ໂອ້ ປາດໂທ້ ຝົນຕົກມາ ທາງເຂົ້າບ້ານແກ້ງທອງ ໝຸ່ນເອເລ່ເລີຍ. ໂຕ ທາງເອື້ອຍເພິ່ນນັ້ນວ່າມາຫາຊື້ເຫຼັກເສດວ່າຊັ້ນວ່າ ຂີ່ລົດຈັກອອກໄປ ຈັກຊິຮອດໃສບຸນີ້. ເອີຍ ໂດຍ ໂດຍ ເນາະ ເພິ່ນເນາະ ເບິ່ງ ເສັດ. ໂອ້ຍ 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 ເອົາ ໂອ້ຍ ລົ້ມຊະເນາະ. ປູນ ໝຸ່ນໄປພີ່ນ້ອງເອີຍ ໝຸ່ນອາຍະເລີຍເນາະ. ເພິ່ນມາຫາຊື້ເຫຼັກໃນໝູ່ບ້ານແກ້ງທອງ. ສ່ວນຫຼາຍກໍມີແຕ່ພີ່ນ້ອງທາງຫວຽດພຸ້ນແຫຼະເນາະພີ່ເນາະ. ຄົນລາວເຮົາບໍ່ຄ່ອຍເຮັດກັນດອກ. ຄົນຫວຽດເຂົາເຈົ້າຊື້ໄປແລ້ວກໍໄປຂາຍຢູ່ປະເທດເຂົາເຈົ້າເນາະພີ່ເນາະ. ອ້າວ ເນາະ ມື້ນີ້ກະລຸງ ແລ້ວກະທາງບ່າວໝຸນເນາະພີ່ເນາະ ມາບ້ານເຮືອນຊານນ້ອງຫົວພີ່ນ້ອງເອີຍ. ພໍດີວ່າມື້ວານນີ້ລຸງຊື້ອົ້ນໄວ້ ແລ້ວກະຝາກໄວ້ນຳອີ່ຫຼ້າເພິ່ນເນາະ. ມື້ນີ້ຝົນຕົກ ໂອ້ຍ ເຂົ້າມາຍາກຂະໜາດເລີຍ. ນີ້ແຫຼະພີ່ນ້ອງເອີຍ ເຮືອນອີ່ຫຼ້າເພິ່ນກະຫຼັງບໍ່ໄດ້ໃຫຍ່ ສັງກະສີແອ້ມເອົາເນາະພີ່ນ້ອງ ເພາະວ່າບໍ່ມີຝາໄມ້ແອ້ມ ກໍເລີຍໃສ່ສັງກະສີເກົ່າໆແອ້ມ. ນ້ອງກໍລຳບາກທຸກຍາກນີ້ແຫຼະ ບໍ່ແມ່ນວ່າຊິງ່າຍໆປານໃດເດ້ພີ່ນ້ອງເອີຍ. ເຮືອນຫຼັງນ້ອຍໆເລີຍ. ອັນນີ້ກໍຄືບ້ານເຮືອນຊານຂອງນ້ອງເພິ່ນເນາະພີ່ນ້ອງ. ໂອ້ຍ ພີ່ນ້ອງຄົນໄທ ຜູ້ບ່າວຫົວພະຍານາກທັງຫຼາຍໂທມາ ໂອ້ຍ ຢາກໄດ້ເບີນ້ອງເພິ່ນ ຢາກໄດ້ເຟສບຸກ ຢາກໄດ້ລາຍ ຢາກໄດ້ວັອດແອັບ ຫຼາຍຄົນໂທມາຫາລຸງເນາະພີ່ເນາະ. ລຸງກໍບໍ່ໄດ້ຕອບໄປດອກ ເພາະວ່າທັງນີ້ທັງນັ້ນເຮົາກໍບໍ່ໄດ້ວ່າຫາຄູ່ຫາການຫາງານໃຫ້ນ້ອງເພິ່ນ. ໂອ້ຍ ຢາກໄດ້ນ້ອງເພິ່ນມາເປັນລູກເປັນເມຍວ່າຊັ້ນວ່າ. ປາດໂທ້ ໂອ້ ໂດຍ ມີຫຍັງແດ່ນະ ມີຫຍັງແດ່ ມີຫຍັງແດ່? ມີປີ້ງໄກ່ ລູກຊີ້ນ ຮອດດອກ ເຂົ້າສັງຂະຍາ ເຂົ້າຈີ່. ໂອ້ ໂດຍ ໂດຍ ມີຫຼາຍຢ່າງຢູ່. ນ້ຳປັ່ນ ຕຳກໍມີ ຕຳເຂົ້າປຸ້ນ ຕຳບັກຫຸ່ງ ຕຳເຂົ້າປຸ້ນ ຕຳບັກຫຸ່ງ. ໂດຍ ແມ່ນແລ້ວ ຕຳບັກແຕງກໍມີ. ໂດຍ ສະບາຍດີເດີ. ສະບາຍດີ. ໂດຍ ໂອ້ ມາທັງຄອບທັງຄົວເລີຍ ທັງລູກທັງພໍ່ທັງແມ່. ໂອ້ ລູກບໍ່ຄ່ອຍສະບາຍ ແລ້ວເອົາມານຳ ວ່າປ້າກໍບໍ່ໄດ້ເງິນເນາະ ເອົາມາຂາຍເນາະ. ຕຳເຂົ້າປຸ້ນ ຕຳເຂົ້າປຸ້ນ ຕຳບັກຫຸ່ງອ້າຍ. ເອົາຕຳເຂົ້າປຸ້ນ. ໂດຍ ເອົາຄົກຊາ ຄົກ ປີ້ງກໍມີ. ມີປີ້ງໄກ່ ປີ້ງຕັບ ປີ້ງໄກ່ ປີ້ງຕັບເນາະ. ປີ້ງໄກ່ ປີ້ງຕັບມີຢູ່ ບໍ່ບຸນເອີຍ. ກາເຟນົມກໍມີເດີ. ໂດຍ ໂອ້ ຂາຍຫຼາຍຢ່າງຫຼາຍແນວເນາະ. ມີນ້ຳ ອັນນີ້ບໍ່ ເຂົາເອີ້ນວ່າຄົບຊຸດ ພີ່ນ້ອງເອີຍ. ແມ່ນໆ ຕະຫຼາດເຄື່ອນທີ່ເນາະ. ຕະຫຼາດເຄື່ອນທີ່. ໂອ້ ເຄື່ອນແບບນີ້ກໍບໍ່ໄຫວແລ້ວ ຝົນຕົກຈັ່ງຊີ້. ຝົນຕົກກໍມີຫຼັງຄາ ບໍ່ຢ້ານອ້າຍ. ເວລາຝົນຕົກແຮງກໍເອົາຜ້າລົງເນາະ. ແມ່ນຢູ່ຫັ້ນແຫຼະ ເວລາໄປນຳຖະໜົນຫົນທາງແລ້ວມັນລຳບາກ. ໂດຍ ໂດຍ ມາ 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 ມາເບິ່ງ ມາເບິ່ງ ຊິສັ່ງຕຳເຂົ້າປຸ້ນກິນນັ້ນວ່າ ຢູ່ເຮືອນອີ່ຫຼ້າຫົວນີ້ໄດ້ບໍ່ບຸນເອີຍ. ໂດຍ ສະບາຍດີ. ໂດຍ ໂອ້ ສະບາຍດີອີ່ຫຼ້າ. ສະບາຍດີ. ໂອ້ຍ ໂດຍ ຝົນຕົກມາບໍ່ປຽກບໍ່ເຮືອນນະ? ປຽກບາງບ່ອນ. ນີ້ບໍ່ຕັບເຈົ້ານະ? ປີ້ງຕັບປີ້ງໄກ່ອ້າຍ. ປີ້ງເທົ່າໃດ? ປີ້ງ 10,000 ກີບ ລາຄາດຽວກັບຕະຫຼາດອ້າຍ. ສົມຜັກກໍມີເດີ. ໂອ້ ສົມຜັກ ລາຄາດຽວກັບຕະຫຼາດອ້າຍ. ເອົາຕຳບັກຫຸ່ງເດີ ບໍ່ແມ່ນ ເອົາຕຳເຂົ້າປຸ້ນ. ເອົາເຜັດອ້າຍ ເອົາຄົກ 20 ເອົາ 30 ອ້າຍ. ເອົາ 30 ໂລດ. ໂດຍ. ເນາະນາງເນາະ. ເອົາຊື້ ເອົາດຶງມານະ ສາມສີ່ໄມ້. ເອົາ ອ້າຍ ລົງມາເຈົ້າ. ລົງມາມື່ນນຳກັນແດ່ ເຫັນວ່າກໍໄດ້. ລົງມາ. ໂອ້ຍ ບັກອ້າຍນັ້ນບໍ່ຕ້ອງລົງມາ ເຈົ້ານະ ໜ້າຜາກຕິດເປີເຈີຢູ່ຫັ້ນ. ອ້າຍບໍ່ໄດ້ເຄີຍຢາກຕິດ ມາ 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 ມາກິນແຕ່ຕຳເຂົ້າປຸ້ນນຳກັນແດ່. ໝູ່ໂຕບໍ່? ໝູ່ບໍ່? ໂອ້ ໂດຍ ໂດຍ. ຮະ? ລູກນ້າບ່າວ. ລູກນ້າບ່າວ. ອໍ ໂດຍ ໂດຍ. ໂອ້ຍເນາະ ເຫັນເພິ່ນວົນໄປວົນມາຢູ່ເດ້ເນາະ ບຸນເນາະ. ໂດຍ ສະບາຍດີພີ່ນ້ອງເອີຍ. ຕູນເຈົ້າ ຮຽບຮ້ອຍ ຮຽບຮ້ອຍແລ້ວ. ໄປເທົ່າໃດ ຈາງໜາວແງກໆຢູ່. ໂອ້ ເຜື່ອມາຮອດເຊໂນມັນຊິບໍ່ຮຽບຮ້ອຍຊະບໍ່ລະ? ຈັ່ງວ່າເນາະ. ອັນນັ້ນນັ້ນໄປໃສຊະນັ້ນນະ? ພຸ້ນ ພີ່ນ້ອງເອີຍ ງຸ້ມທ້າວ ງຸ້ມທ້າວ ຖະໜົນຫົນທາງບ້ານເທໂຕນີ້ບໍ່ທຳມະດາເນາະ. ໂອ້ ໃສ່ເບິດຂວດນຳປາແດກນະ. ບ້າ ວ້າຍ ເຄັມເດ້ອ້າຍ. ນ້ອງຕ້ອງຕຳໃຫ້ອ້າຍຊິມຊະກ່ອນເດີ ຈັ່ງວ່າຊິໃສ່ຕື່ມ. ໃສ່ບາດດຽວລະເຄັມລະບໍ່ຮັບຜິດຊອບເດ້ອ້າຍ. ບໍ່ຫຍອກເຈ້ດອກ. ບໍ່ແຊບກໍວ່າແຊບເລີຍເນາະ ຫົວເດີ. ເຮັດໄດ້ 70 ຕໍ່ 30 ເດ້ອ້າຍ. ໂດຍ ໂດຍ. ໂອ້ຍ ບໍ່ແຊບກໍວ່າບໍ່ແຊບເນາະອ້າຍເນາະ. ບໍ່ແມ່ນບໍ່ແຊບ ເອີ້ຍ ຊິແຊບເດີສາວ. ຂ້ອຍກໍບໍ່ມີການພັດທະນາແລ້ວເນາະ. ໂດຍ ໂອ້ ບໍ່ຍາກເດ້ ຄັນວ່າເຈົ້າຢາກແຊບນະ ບໍ່ຍາກ ເອົາສູດນຳຂ້ອຍນີ້ກໍໄດ້ ໃສ່ແປ້ງນົວຫຼາຍໆ. ໃສ່ໜ້ອຍແຊບໜ້ອຍ ໃສ່ຫຼາຍແຊບຫຼາຍເນາະ. ໃສ່ໜ້ອຍແຊບໜ້ອຍ ໃສ່ຫຼາຍແຊບຫຼາຍ. ເອົາປີ້ງ ເອົາປີ້ງໄກ່ໃຫ້ນ້າເພິ່ນແດ່ ເອົາປີ້ງໄກ່ໃຫ້ນ້າເພິ່ນເດີ. ເອົາລະ ເອີຍ ໂດຍ ຕຳເຂົ້າປຸ້ນ ດຽວໆ ເຂົ້າໄປຕາມຫຼັງນີ້ ເຂົ້າໄປຕາມຫຼັງ. ໂດຍ ໂດຍ. ຊິມໄດ້ເດີ. ໃສ່ໄດ້ສົມນະ? ໃສ່ແລ້ວ ໃສ່ແລ້ວເນາະ. ເຮົາບໍ່ໃສ່ເປືອກ ເປືອກມັນຂົມ. ເບິ່ງ ມາທາງນີ້ ພີ່ນ້ອງເອີຍ ອຸປະກອນ ເຄື່ອງບໍລິໂພກເຄື່ອນທີ່ ເພາະວ່າ ຂາຍໄດ້ທຸກເມື່ອ ຕາມສັ່ງໄດ້ ເຂົາສັ່ງໄດ້ ເຄື່ອນທີ່ເນາະ. ໃສ່ໝາກນາວອີກບໍ່? ໝາກນາວນະ ພໍແລ້ວ ເອົາປາແດກໃສ່ໜ້ອຍໜຶ່ງ. ໂອເຄ ໂດຍ ໂອ້ຍ ໝາດຄໍແລ້ວ ພໍແລ້ວ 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 ປາແດກນະ. ຂາຍນີ້ຄືເລາະຂາຍຕາມທາງ. ອໍ ຕາມໝູ່ບ້ານ. ໂດຍ ຕາມໝູ່ບ້ານ ແຕ່ວ່າມື້ນີ້ໂຊກບໍ່ຄ່ອຍດີປານໃດ ຝົນຕົກຮຳ. ແມ່ນ. ຝົນຕົກຮຳ ບັດທີນີ້ບັດປຽກຟ້າປຽກຝົນແດ່. ເອີຍ ບັດທີນີ້ເອົາຜູ້ນ້ອຍໆມານຳ ບໍ່ຄ່ອຍສະບາຍ ຜູ້ນ້ອຍກໍໄດ້. ມີຈັກຄົນລະ? ມີຈັກຄົນລະ? ສາມແລ້ວ. ນີ້ຜູ້ທີສາມ. ແມ່ນ. ເກັ່ງເຕີບເນາະ. ບໍ່ຫາລ້ຽງເຂົານຳບໍ່ໄດ້ເດ້ ບັດນີ້ເອົາເຂົາມາເລີຍ. ເກັ່ງ ເກັ່ງເຕີບແລ້ວນີ້ ຖືວ່າໄດ້ສາມເດ້. ຢູ່ກັນມາຈັກປີລະ? ຢູ່ນຳກັນ 8 ປີ. ໂອ້ ຜູ້ໃຫຍ່ ຜູ້ໃຫຍ່ຈັກປີ ຜູ້ໃຫຍ່? ຜູ້ໃຫຍ່ກັບລູກກົກເຮົາບໍ່ ລູກເຮົາເອງນີ້ ບໍ່ແມ່ນລູກຜົວ 11 ປີແລ້ວ. ລູກຕິດເມຍມາ. ອໍ ໂດຍ ໂດຍ ຜູ້ໃຫຍ່ນະລູກຕິດເມຍ. ແມ່ນ. ມາແຕ່ບ້ານໃດນີ້ ຂໍອະນຸຍາດຖາມ? ສອນມີໄຊ. ບ້ານສອນມີໄຊ ເມືອງເຊໂປນ. ໂອ້ ໂດຍ ໂດຍ ເຮືອນຢູ່ໝ່ອງໃດວະ? ເຮືອນຢູ່ທາງໃດບໍ່ແຮ່ ທາງເຂົ້າໄປອັນທາງເຊກອກເດ້. ແຄມເຊກອກ. ໂອ້ ໃກ້ຊິຮອດຂົວຈັກໜ້ອຍໜຶ່ງ ແລ້ວມີທາງລ້ຽວຊ້າຍເຂົ້າໄປ. ໂດຍ ໂດຍ ໃກ້ຊິຮອດຂົວແລ້ວລ້ຽວຊ້າຍເຂົ້າໄປ ໄປທາງສັກທອງບໍ່? ບໍ່ ໄປທາງຕາດສະໂຄຍເດ້. ຂອງເຮົາ. ອໍ ຕາດສະໂຄຍເລີຍ. ແມ່ນ. ໂດຍ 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 ທາງຂົວ ເຂົ້າທາງຕາດສະໂຄຍ ໄປທາງບ້ານຫ້ວຍຍືງນີ້ເນາະ. ແມ່ນແລ້ວ. ຮູ້ເບິດແຫຼະພີ່ນ້ອງເອີຍ ຢູ່ແຖວນັ້ນນະ. ຄັນບ້ານສອນມີໄຊນີ້ ບໍ່ແມ່ນແຕ່ວ່າຮູ້ຕັ້ງແຕ່ທ້າຍບ້ານ. ຕຳບັກຫຸ່ງຄິດກັບອ້າຍເພິ່ນແລ້ວເດີ. ຮະ? ນ້ອງຄິດກັບອ້າຍເພິ່ນເບິດແລ້ວເດີ. ຄິດຮຽບຮ້ອຍບໍ່ນີ້ນະ? ແມ່ນໆ ທັງເບິດລວມກັນແລ້ວ 70 ຕຳບັກຫຸ່ງ 30 ປີ້ງໄກ່ 40. ໂດຍ ໂດຍ. ເອົາຕຳບັກຫຸ່ງອີກຄົກໜຶ່ງ ເອົາອຸດໜູນຊະ. ແຊບ ປາແດກເບິດເດີອ້າຍ. ປາແດກເບິດແລ້ວ. ໂດຍ. ກະປິບໍ່ມີບໍ່? ບໍ່ມີ ຍັງໜ້ອຍດຽວນີ້. ເອີ ໄດ້ຢູ່ ໄດ້ຢູ່. ອັນວ່າ ອັນເອົາແປ້ງນົວໃສ່ຫຼາຍໆ. ເອີ ເຂົ້າທາງຕາດສະໂຄຍເນາະ. ໂດຍ. ເອີ ເວົ້າງ່າຍໆວ່າທາງແວ່ຂຶ້ນມັນໝ່ອງອັນນີ້ນະພີ່ນ້ອງເອີຍ. ເອົາເຜັດໆແດ່ເດີ ຕຳຫຸ່ງເດີ. ໂດຍ ໆ ມັນຊ່ວງ ມັນຊ່ວງແດ່. ຈັດໃຫ້ອ້າຍເພິ່ນແດ່ ເຜັດ ເຜັດ ກະຊິຈາງຈັກໜ້ອຍແຫຼະ. ໂດຍ ໄດ້ຢູ່ດອກ ໄດ້ຢູ່ດອກ ບໍ່ຈາງດອກ. ນ້ຳປາບໍ່ມີບໍ່ຊັ້ນນະ? ບໍ່. ອໍ ອັນນີ້ຕຳແຕ່ປາແດກ ບໍ່ມີນ້ຳປາ ບໍ່ມີເກືອ. ໂອ້ຍ ຕາຍແລ້ວ ເອົາປາແດກໃສ່ຢ່າງດຽວ ປາແດກຂາວຢ່າງດຽວ. ໃສ່ເກືອມັນຊິເຄັມຈົນຂື່ນ. ຊື້ຫຍັງບັກຫຼ້າ? ເຫັນບໍ່? ຊື້ນ້ຳປັ່ນ. ມາ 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 ເອົານ້ຳປັ່ນ ເອົາສີໃດມາ ມາເລືອກເລີຍ ມາເລືອກສີໄດ້ເລີຍເນາະ. ໂດຍ ອັນນີ້ນີ້ອຸດໜູນເອື້ອຍກັບອ້າຍລາວ. ອັນອ້າຍນີ້ເປັນຄົນບ້ານໃດຊະເຈົ້ານະ? ອ້າຍເປັນຄົນອັນພະລານເນາະ. ເອົາ ຢູ່ມາແຕ່ພະລານ. ແມ່ນ. ມາແຕ່ບ້ານໃດ? ບ້ານອັນຫົວເມືອງ ເມືອງພະລານໄຊເຮົາ. ບ້ານຫົວເມືອງ. ໂອ້ ໂດຍ ໂດຍ ໂດຍ. ເພາະວ່າເດືອນສອງເດືອນທີ່ຜ່ານມານີ້ ເຂົ້າໄປເຮັດຊ່ວຍເຫຼືອຢູ່ບ້ານຫ້ວຍຍືງ ບໍ່ແມ່ນ ບ້ານເທີມ. ຮູ້ຈັກບ້ານເທີມບໍ່? ບ້ານເທີມ ໂດຍ ໂດຍ ບ້ານເທີມນ້ອຍເທີມໃຫຍ່. ເທີມນ້ອຍເທີມໃຫຍ່ ແມ່ນ. ໂດຍ ມັນເຂົ້າໄປທາງໃນພຸ້ນແຫຼະພີ່ນ້ອງເອີຍ ນັ້ນນະ. ມາແຕ່ພະລານ ເມືອງພະລານເລີຍ. ມາສູ່ເມຍຢູ່ພີ້. ມາສູ່ເມຍຢູ່ພີ້ ເປັນເຂີຍເຊໂປນ. ພາກັນຄ້າກັນຂາຍຢູ່ພີ້ແຫຼະເນາະ. ມາສ້າງມາສາເດ້. ມາສ້າງມາສາ. ແມ່ນ. ເອີ ເອົາ ຢູ່ໃສກໍໄດ້ດອກ ຄະແນນວ່າດຸທຳມາຫາກິນ. ແມ່ນ. ໂດຍ ອັນນີ້ນີ້ຄືເລີ່ມຂາຍມານີ້ໄດ້ຈັກປີລະ? ຫາກໍຂາຍໄດ້. ອໍ ຫາແຕ່ເລີ່ມຂາຍ. ແຕ່ກ່ອນຜົວໄປຮັບເໝົາກໍ່ສ້າງ. ແລ້ວເຄີຍໄປໄທຢູ່ບໍ່? ແມ່ນ. ຄິດຢູ່ແລ້ວວ່າຕ້ອງເຄີຍໄປໄທ. ຄັນຄົນກະ ໂດຍ ຄົນກ້າໆ ບ້າໆ ວິນໆ ແບບນີ້ແຫຼະ ສ່ວນຫຼາຍຊິຜ່ານປະເທດໄທມາເບິດແຫຼະ. ເອົາອີ່ຫຼີ ຄົນເລາະຂາຍນີ້ສ່ວນຫຼາຍມີແຕ່ມາແຕ່ໄທ. ຈາກປະສົບການມາຈາກ ແມ່ນ ມາແຕ່ຝັ່ງໄທພີ່ນ້ອງເອີຍ. ແຕ່ວ່າຢູ່ບ້ານເຮົານີ້ກະ ຄືວ່າເຮັດປະສົບການບ້ານເພິ່ນ ແລ້ວກໍມາເຮັດບ້ານເຮົາ. ໂດຍ ແຕ່ກໍພໍໄດ້ ຄັນວ່າບໍ່ມີໃຜເຮັດຕາມຫັ້ນນະ. ຄັນວ່າມີຄົນເຮັດຕາມແດ່ກໍເອົາແລ້ວ ບາດນີ້ເລີ່ມຂະມັງແລ້ວບາດນີ້ນະ. ແຕ່ວ່າເຮົາກໍເອົາຫຼາຍຢ່າງຂຶ້ນ. ເຮົາກໍຊິປ່ຽນອາຊີບໃໝ່ອີກບາດ. ຄັນມີຄົນເຮັດຕາມເຮົາ ເຮົາກໍຊິປ່ຽນອາຊີບໃໝ່. ໄດ້ລະ ໄດ້ລະ ແຊບລະ ໂອເຄລະ. ນອກຈາກ ເທົ່າໃດຄົກນີ້ ເທົ່າໃດ? ເອົານຳແຕ່ 20 ພັນເດີອ້າຍ. 20 ພັນ. ໂດຍ. ເອົາ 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 ໃຈ ຂອບໃຈ. ໂດຍ ຍັງບໍ່ທັນກິນເຂົ້າເຊົ້າ ຊ້ຳຊິກິນຕຳຊົ່ວກັບຕຳຫຸ່ງບາດທີນີ້ພີ່ນ້ອງເອີຍ. ປົກກະຕິນ້ອງຊິເອົາຕີນໄກ່ມານຳ ແຕ່ນີ້ບໍ່ໄດ້ເອົາມານຳ. ນ້ອງເປັນໄຂ້ ແລ້ວບໍ່ໄດ້ກະກຽມ. ໂດຍ ໂດຍ ເອົາ ສ່ຳນີ້ກໍເອົາລະ. ອີປ້າຢູ່ເຮືອນກໍບໍ່ມີຜູ້ໃດເບິ່ງເນາະ ແມ່ກໍໄປວຽກ. ເອີ ແມ່ເຖົ້າລາວກໍໄປວຽກ. ຢູ່ບ້ານສອນມີໄຊ. ແມ່ນ ໃກ້ໆ ຊິຮອດຂົວຫັ້ນບໍ່? ໂດຍ. ແມ່ນ. ອໍ ມັນໃກ້ໆ ຊິຮອດຂົວມາທາງຕະຫຼາດ ຄັນເຮົາມາແຕ່ຕະຫຼາດພຸ້ນ ມັນຢູ່ເບື້ອງຊ້າຍມືເດ້. ອໍ ໂດຍ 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 ໃກ້ຫຼັກສະຖານີຫະ. ແມ່ນ. ສະຖານີຢູ່ເທິງ ຊຸມເຮົາຢູ່ເບື້ອງເໜືອ. ໂດຍ ໂດຍ ແຄມເຊເລີຍວ່າຊັ້ນຊະ. ໂດຍ ໂດຍ ຮູ້ເບິດທີບອັນນັ້ນນະ ເພາະວ່າເຂົ້າໄປເຮັດບ້ານ ອັນວ່າເຮັດເຮືອນຢູ່ບ້ານຫ້ວຍຍືງຫັ້ນ ທ່ຽວໄປທ່ຽວມາ ທ່ຽວອອກທ່ຽວເຂົ້າຢູ່ ໄປຊ່ວຍເຫຼືອຢູ່ບ້ານຫ້ວຍຍືງຕອນນັ້ນນະ. ມາພີ່ນ້ອງເອີຍ ບັກຫຼ້າ ເປັນຫຍັງຄືບໍ່ຢູ່ເຮືອນ? ຫຼ້າໄຂ້ ວ່າບໍ່ສະບາຍ ບອກໜ້າເພິ່ນແດ່. ອັນນີ້ນີ້ຄືລູກນຳກັນນີ້ເນາະ. ແມ່ນ. ຜູ້ດຽວນີ້ບໍ່ ຫຼືວ່າມີສອງ? ສອງ. ເອົາ ມີສອງ. ລູກຜູ້ໜຶ່ງນະຕິດເອື້ອຍມາ. ແມ່ນ. ໂອ້ ໂດຍ ໂດຍ ໂອເຄ ໂອເຄ ເອົາ ຂອບໃຈຫຼາຍໆເດີ. ໂດຍ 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 ໂດຍ. ມາພີ່ນ້ອງເອີຍ ປາໂທ້ ທາງພີ່ຕຽມຫາຖ້ວຍຫາບ່ວງ ດູຕົນຊາດແຕ່ເວລາໄປຕັກນ້ຳເຊຫັ້ນແຫຼະ ອີຫຼ້າເພິ່ນນີ້. ມື້ນີ້ຝົນຕົກຢູ່ ພໍໄດ້ກິນນ້ຳຝົນຢູ່ດອກເນາະ. ຕົກໜ້ອຍດຽວ. ຕົກໜ້ອຍດຽວ. ຄືບໍ່ຕົກຫຼາຍໆ ຝົນຕົກແຮງຢູ່ ຄືຕົກເອົາໜ້ອຍແທ້. ຝົນບໍ່ໄດ້ຕົກ. ບໍ່ໄດ້ຕົກບໍ່ນາງ ທີ່ນີ້ນະ? ບໍ່ໄດ້ຕົກດົນບໍ່? ຕົກໜ້ອຍດຽວ. ເອີ ເອົາ ໂດຍ ຊື້ກັບເຂົ້າມາຝາກ. ໂຕຄືບໍ່ຂ້າອ້ວນປີ້ງນາງບໍ່? ເວົ້າເປັນຕາດູໂຕນຊາດເນາະ ຊິຊື້ມື້ລ້ຽງບັດນີ້ໃຫ້ລາວຂ້າຢູ່. ປ້າ ເຂົ້າໃໝ່ບໍ່ນາງ? ແມ່ນ. ປ້າ ບໍ່ບຸນ ເຂົ້າໃໝ່ບໍ່ບຸນ ເປີດອອກມາກໍຫອມແຫຼະ. ຕຳຊົ່ວ ແລ້ວກໍຕຳມັນວ່າໝາກຫຸ່ງ ປີ້ງໄກ່. ອັນນີ້ເອີ້ນວ່າຫຍັງ? ແຈ່ວພິກເກືອ. ແຈ່ວຜົງ. ແຕ່ສ່ວນຫຼາຍເຂົາເຈົ້າກິນແບບນີ້ແຫຼະຢູ່ພີ້ນະ ບໍ່ໄດ້ຄືບ້ານເຮົາເດ້. ປະເພນີບໍ່? ບໍ່ແມ່ນປະເພນີ ເພິ່ນກິນແບບນີ້. ບໍ່ແມ່ນປະເພນີນະພີ່ນ້ອງເອີຍ ເພິ່ນກິນແບບນີ້. ປ້າ ມື້ຄືນນອນບໍ່ເປັນຫຼັບເປັນຕື່ນ ຜູ້ບ່າວໂທມາຂໍເບີໂຕນາງ. ຜູ້ໃດກໍ ໂອ້ຍ ເອົາເຟສ ເອົານູ້ນເອົານີ້ ໂອ້ຍ ຂ້ອຍກໍເລີຍວ່າ ຂ້ອຍບໍ່ໄດ້ຫາຄູ່ ຂ້ອຍວ່າ ຄັນຢາກໄດ້ການໄດ້ງານໃຫ້ນ້ອງເພິ່ນນະຄືຢູ່ວ່າ ອັນນີ້ໂທມາຢາກໄດ້ເບີຜູ້ສາວ ຢາກເອົາຜູ້ສາວໄປຢູ່ນຳ ວ່າຊັ້ນວ່າ ບໍ່ບຸນ. ພິລຶກອີ່ຫຼີເດ້ ບໍ່ໄດ້ມີຄົນໂທມາບໍ່ທາງເຈົ້ານະ? ກໍມີ ກໍຂ້ອຍບໍ່ໄດ້ອັນນັ້ນເດ້ ໂທມາ ໂທມາຂ້ອຍວ່າ ໂອ້ຍ ບໍ່ໄດ້ອັນນີ້ເດ້ ອ້າຍເອີຍ ນ້ອງບໍ່ໄດ້ອັນວ່າຫາຄູ່ວ່າ ມີແຕ່ວ່າຄັນຢາກຊ່ວຍເຫຼືອນ້ອງເພິ່ນນະ ຫາການຫາງານໃຫ້ນ້ອງເພິ່ນໄດ້ຢູ່ວ່າ. ສ່ວນຫຼາຍກໍມີແຕ່ຫົວພະຍານາກທັງນັ້ນແຫຼະພີ່ນ້ອງເອີຍ. ຫົວງູນີ້ໜ້ອຍໂພດ. ມາ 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 ເວົ້າຫຼາຍໆ ກິນເຂົ້າກ່ອນບາດທີນີ້. ມາ ພີ່ນ້ອງເອີຍ ກິນເຂົ້າ ກິນຕຳຊົ່ວ ແລ້ວກໍຕຳຫຸ່ງ. ອໍ ໂອ້ນແມ ມັນກັດກັນ ຫຼືວ່າມັນກັດກົງເຫຼັກບໍ່ ມຶງໃນປາກມັນນະ ຫຼືວ່າມັນເປັນຊ່ຳນີ້ຊີ້ລະມັ້ງເນາະ. ເປັນຫຍັງເນາະ? ແຂ້ວມັນຄືໃຫຍ່ແທ້ວ່າບຸນບໍ່? ຈູບປາກມຶງດ້ວຍ. ບອກເປັນຕາດູຕົນຊາດວ່າໄດ້ກໍໄດ້. ລອງຈູບປາກເບິ່ງດູ. ຂ້ອຍວ່ານິ້ວຂາດໄວປານຫຍັງຂ້ອຍວ່າ. ມາ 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 ພີ່ນ້ອງເອີຍ ມາຕູດມາທາງນີ້ ຕູດມາທາງນີ້. ຕູດບໍ່? ໂດຍ ຕູດແລ້ວໃຫ້ເວົ້າ. ຜ້າເຊັດມືອີ່ຫຼ້າເພິ່ນ. ກິນ ກິນ ກິນ. ມາເດີ ມາເດີ ພີ່ນ້ອງເດີ. ພໍດີວ່າມາເຮືອນນ້ອງເພິ່ນ ແລ້ວກິນເຂົ້າທ່ຽງຢູ່ນີ້ເລີຍ. ຊື້ຕຳບັກຫຸ່ງ ແລ້ວກໍຊື້ຕຳເຂົ້າປຸ້ນ ທັງອ້າຍເພິ່ນມາຂາຍ ປີ້ງໄກ່ແດ່. ຊື້ໄວ້ໃຫ້ລາວກິນກັບແມ່ລະ. ເອົ້າ ບອກວ່າຊິຊື້ມາຝາກ ບໍ່ເປັນຫຍັງດອກ ດຽວເອົາມາມ່າໃຫ້ຕົ້ມ ກິນແຕ່ມາມ່າແຫຼະ. ອີ່ຫຼ້າວ່າສົມແຕ່ມາມ່າແຫຼະເນາະນາງເນາະ. ໄປໆ ຂຶ້ນນັ່ງເທິງໆພຸ້ນໂຕ. ຜູ້ຂາສັ່ນໆນີ້ ຂາສັ່ນຢູ່ບໍ່? ໂອ້ ເບິ່ງ ຂໍອະນຸຍາດກ່ອນພີ່ນ້ອງ ເບິ່ງອັນວ່າ ອັນນີ້ກ່ອນ. ມາເດີ ມາເດີ ພີ່ນ້ອງເດີ ກິນເຂົ້າເດີ. ນອນຫຼັບຢູ່ບໍ່ລະນາງມື້ຄືນນີ້? ຫຼັບບໍ່? ດຽວວ່າເຝົ້າອົ້ນໃຫ້ທາງອັນວ່າລຸງ. ເຂົ້າໃໝ່. ອັນນີ້ເຂົ້າໃໝ່. ໂຕນີ້ເດ້ສະ? ເຂົ້າໄຮ່ໂຕນີ້ນະ. ໂອ້ ໃສ່ບຸນ ບໍ່ບຸນ ໃສ່ນະ ມາກິນແມ່ນະ. ແປັບໜຶ່ງ. ມາພີ່ນ້ອງມາ ຄັນເພິ່ນຫາມາໃຫ້ກິນ. ມາເດີ ກິນເຂົ້າເດີພີ່ນ້ອງເດີ. ນັ່ງຕີຕະໝາດໂດຍນະລອຍ ເອົາແບບກັນເອງກັນເອງໂດຍນະ. ແມ່ ມາເດີ ມາເດີ ກິນເຂົ້າ ມາແມ່ມາ. ເອົາແລ້ວ ບາດທີນີ້ເນາະ ມາຕອນແລກໆຫັ້ນ ເກັບກູ້ເພິ່ນມາຈອດລົດໄວ້ຢູ່ເຮືອນອີ່ຫຼ້າຫົວ ພີ່ນ້ອງເອີຍ. ເຫັນລຸງກັບປ້າບຸນແຕກໜີເບິດເລີຍ. ດຽວເພິ່ນມາເກັບລະເບີດຢູ່ນີ້ເນາະ. ວ່າດອກ ເຮືອນຍາງກໍວ່າຊິເຮັດປຸກເຮືອນນັ້ນນີ້. ບາງເທື່ອມັນຢູ່ໃນດິນເນາະ ມີ ເພິ່ນມາສຳຫຼວດຫັ້ນແຫຼະ. ຟັງລຸງນ້ອງເວົ້າວານນີ້ຄັກ ພີ່ນ້ອງເອີຍ ເຄື່ອງເຮືອນນີ້ຂອງລຸງລະເບິດແລ້ວວະ. ຄັນອີ່ຫຼ້າໄປເຮັດວຽກມານີ້ ຄືລາວໄລ່ເອົາເບິດເລີຍ ຄ່າໄມ້ເຮືອນນີ້ ບໍ່ຊັ້ນໄດ້ມ້າງໃຫ້ລາວແລ້ວວະ. ຄັນມີເງິນນະ ໄລ່ເອົາເບິດແລ້ວວະ. ຄັນມີເງິນນະ ໄລ່ເອົາເບິດແລ້ວວະ. ລາວເອົາໃຫ້ຢູ່ຊື່ເນາະ ລາວບໍ່ໄດ້ເອົາໃຫ້ເວາະ ທີ່ລາວເດີ. ເອົາ ລາວເລີຍ ເວົ້າງ່າຍ ລາວເວົ້າໄວ້ກ່ອນໜ້ານີ້ເລີຍ. ຮັກ ນັ້ນເນາະ ຮັກ ຮັກກະຕອນທີ່ເຂົາທຸກຫັ້ນແຫຼະ ວ່າເວລາເຂົາມີແລ້ວກະເອົານຳເຂົາຄືນລາວວ່າ. ເຂົາວ່າໂຕງາມນີ້ ຜູ້ບ່າວຢູ່ຝັ່ງໄທ ມີຢູ່ປະມານ 10 ປາຍຄົນນະ ໂທມາ ເອີຍ ຢາກໄດ້ນ້ອງເພິ່ນມາຢູ່ນຳ. ໂອ້ຍ ພີ່ນ້ອງເອີຍ ເຫັນວ່າເປັນຄົນບ້ານນອກບ້ານນາ ກໍຈະຕົວະກັນໄປງ່າຍຫຼາຍ ເຫັນວ່າກໍດີ. ເວົ້າຂໍໂທດນຳ ອັນຄົນດີກໍມີເນາະ ພີ່ນ້ອງເນາະ ຄົນບໍ່ດີນະ ມັນກໍຫຼາຍຫັ້ນແຫຼະ ເວົ້າງ່າຍຊະ. ເພາະສະນັ້ນກໍຄັນບໍ່ຈິງໃຈດີລໍນັ້ນ ໂອ້ຍ ຢ່າມາຕົວະມາຕົ້ມກັນເດ້ ພີ່ນ້ອງເອີຍ ນາງເນາະ. ຊິທັນຄົນຢູ່ບຸ ອັນນີ້ກໍໄດ້ ແມ່ນບໍ່ລະ ບໍ່ບຸນ? ຄືເຮົາບັດບໍ່ຢາກໃຫ້ແນະນຳປານໃດ ຄຳເຮົາກໍບໍ່ໄດ້ວ່າຊິຫາ ຜູ້ບ່າວຫາຜູ້ແພ້ວໃຫ້ ບໍ່ໄດ້ວ່າຊິຫາຜົວໃຫ້ ຫາການຫາງານໃຫ້ນ້ອງເພິ່ນພຸ້ນເນາະ ພີ່ນ້ອງເນາະ. ດຽວລຸງຖາມເລີຍ ລະຫວ່າງຜົວກັບງານນີ້ ຢາກໄດ້ຕົວໃດກ່ອນ? ໄດ້ ງານ ນີ້ໄດ້ງານເນາະ. ເຂົ້າໄຮ່ ອັນນີ້ນີ້ຄືມັນຕ້ອງໜຶ້ງລອບສອງເນາະນາງເນາະ ມັນຈັ່ງອ່ອນເນາະ ຫຼືວ່າແນວໃດ? ອັນນີ້ຖືວ່າອ່ອນແລ້ວບໍ່ຊ່ຳນີ້? ອ່ອນແລ້ວເນາະ. ເຂົ້າໄຮ່ນີ້ສ່ວນຫຼາຍມັນຈະແຂງ. ແມ່ນ. ມາພີ່ນ້ອງເອີຍ ມື້ວານນີ້ກິນຕຳກ້ວຍກັບອີ່ປູ ມື້ວານນີ້ FC ຄອມເມັນມາ. ປູເປັນໂຕເປັນໂຕເດ້. ປູນ້ອຍເປັນຢູ່ເນາະ. ຫັ້ນ ແມ່ນເດ້ເນາະ. ໂຕເຊື່ອບໍ່? ລະຫວ່າງກິນເຂົ້າຢູ່ພີ່ນ້ອງເອີຍ. ເອົາແລ້ວບາດທີນີ້ ບໍ່ແມ່ນໂຕນີ້. ອັນວ່າສາວຢູ່ທາງ ອັນວ່າເຊບັ້ງໄຟເພິ່ນໂທມາ ເພິ່ນອັນວ່າຢາກໃຫ້ທີມງານໄປຫາເພິ່ນ. ນີ້ເປີດຊ້າ. ນັບຄລິບກ່ອນພີ່ນ້ອງ. ເຂົ້າ ກິນເຂົ້າເນາະ. ໂດຍ. ແຊບຢູ່ບໍ່ຕຳຫຸ່ງລາວ? ອ່ານພາສາໄທໄດ້ຢູ່ແລ້ວຫວາ? ພໍໄດ້ຢູ່ເນາະ. ເອົາອ່ານເອງ ອ່ານອອກສຽງແດ່. ລຸງກໍບໍ່ໄດ້ຕອບເລີຍພີ່ນ້ອງເອີຍ ເພາະວ່າອັນນີ້ ມີສາຍຮຽກເຂົ້າຈາກຊ່າງດິງໂລດເພີ່ມພູນ. ບໍ່ເອົາຕົວ ເອົາຕົວລ່າງ ເອົາຕົວລ່າງນີ້ ເອົາຕົວລ່າງນີ້. ຕົວນັ້ນເພິ່ນຂໍເປັນເພື່ອນລຸງ ລຸງຮັບແລ້ວ ບັດນີ້ເພິ່ນກໍແຊັດມາຫາ. ຢາກຈະຮູ້ຈັກນ້ອງເຂົາໜ້ອຍຄັບ. ແລ້ວກໍຂໍລາຍນ້ອງເພິ່ນແດ່ວ່າຊັ້ນວ່າ. ນີ້ເພິ່ນກໍບອກວ່າຂໍລາຍໂຕ. ລຸງກໍບອກວ່າລຸງອະ ບໍ່ໄດ້ອັນວ່າຫາຜູ້ສາວເດີພີ່ນ້ອງເດີ. ອັນນີ້ບໍ່ໄດ້ຫາຜູ້ສາວໃຫ້ທາງພີ່ນ້ອງ ບໍ່ໄດ້ຫາຜູ້ສາວໃຫ້ທາງ FC ເດ້ພີ່ນ້ອງເອີຍ. ອັນນີ້ຄືຢາກມາຊ່ວຍເຫຼືອນ້ອງເພິ່ນ. ກໍຟັງພໍ່ລຸງລາວເວົ້າມື້ວານນີ້ກໍໜ້າເຫັນໃຈຢູ່. ແລ້ວກໍເຮືອນນ້ອງກໍຝາແປ້ນກໍບໍ່ໄດ້ມີເນາະນາງເນາະ. ນ້ຳໃຊ້ກໍບໍ່ມີ. ຫຼັກໆກໍນ້ຳນະເນາະ. ນ້ຳຫັ້ນແຫຼະ. ວ່ານ້ຳມັນໄກເດ້. ບອກໃຫ້ຫຍັບເຂົ້າມາ. ແປ້ງນົວຫຼາຍເນາະ. ຮະ? ຕຳນະ. ອ້າວ ຂ້ອຍບອກໃຫ້ເນັ້ນແປ້ງນົວ ຂ້ອຍບອກໃຫ້ເນັ້ນແປ້ງນົວເດີວ່າ ເພາະວ່າປາແດກມັນບໍ່ມີ. ໂອ້ ເອົາດູນີ້ ນີ້ ໃສ່ນະ ນະ ໃຫ້ແດ່. ກິນ ເພາະສະນັ້ນມັນຈະງຽບ. ຊິໃຫ້ເອົາໃຫ້ຢູ່ບໍ່? ຊິໃຫ້ເອົາໃຫ້ບໍ່? ເອົາເບີໃຫ້ຢູ່ບໍ່? ໃຫ້ເອົາໃຫ້ບໍ່? ບໍ່ ເອົາໃຫ້ຢູ່ບໍ່? ຢ້ານເອົາໃຫ້ໄປແລ້ວບໍ່ແມ່ນຫຍັງດອກ ຢ້ານຫຼົງຄາລົມຜູ້ບ່າວໄທ ຢ້ານມາ ຢ້ານບໍ່ເວົ້ານຳຫັ້ນດອກ. ຢ້ານຜູ້ບ່າວໄທຢອດຈັ່ງຊັ້ນຈັ່ງຊີ້ເນາະ ບຸນເນາະ. ບໍ່ແຮງອີກແຫຼະ ມາບັດເຫັນໜ້າບັດແລ່ນໜີຊະລະ. ແລ້ວແຕ່ເພິ່ນຄຸຍກັນເອງ. ແຕ່ວ່າຢາກໄດ້ ເວົ້າອີ່ຫຼີພີ່ນ້ອງເອີຍ ບໍ່ມີໃຫ້. ຢາກໄດ້ແຕ່ໃຫ້ນ້ອງໃຫ້ເອງ. ຄັນວ່າມາຮັກແທ້ນີ້ ຫາທາງຕິດຕໍ່ເອງໂລດ. ສົມມຸດວ່າເຮົາເອົາໃຫ້ໄປ ບັດຜິດພາດມາ ບັດຮູ້ຈັກຍ້ອນລຸງຫັ້ນແຫຼະ ລຸງເປັນຄົນເອົາໃຫ້ເບີ ເພິ່ນກໍເລີຍຕິດຕໍ່ມາຫານ້ອງ. ອັນນີ້ໃຄແນ່ ເຮົາບໍ່ເຄີຍເອົາໃຫ້ ຄັນເພິ່ນຢາກໄດ້ ເພິ່ນຫາຊອກຫາເອງໂລດ ຄວາມສາມາດໃຜມັນໂລດ ເນາະນາງເນາະ. ມາກິນເຂົ້າອັນນີ້ແລ້ວຮຽບຮ້ອຍແລ້ວ. ເອົາຜັກບຸ້ງມາໃສ່ ງາມແທ້ນີ້. ມາຮ້ານເພິ່ນມື້ກີ້ນີ້ແຫຼະ ເພິ່ນຊື້ມາແຕ່ຕະຫຼາດ. ແມ່ນບໍ່ ຊື້ຕະຫຼາດ? ເຈົ້າກໍຢ່າເວົ້າຫຼາຍກວ່າ. ຂອງນ້ຳບໍ່ຈັກ ອັນນີ້ຂຽວງາມຊ້ຳ. ແມ່ນເດ້ ມັນມີວິຕາມິນກໍດີແລ້ວ ໄດ້ວິຕາມິນ. ແມ່ນບໍ່ເຮີ້ຍ? ຄັນວ່າແມ່ນເດ້ ໂອ້ ໂອ້ຍ ຢ່າເວົ້າຊັ້ນນະ ບຸນເອີຍ. ຊະນາງຕົວບໍ່ໄດ້ຊິມບໍ່ຕຳເຂົ້າປຸ້ນນີ້. ເບິ່ງກິນເຂົ້າ ກິນເຂົ້າເຮືອນລາວກ່ອນພີ່ນ້ອງເອີຍ. ຢ່າວ່າເດີພີ່ນ້ອງເດີ ກິນເຂົ້ານຳກັນແລ້ວ ມັນເຫັນໄດ້ ມັນທ່ຽງແຫຼະ ບໍ່ກິນກໍບໍ່ໄດ້. ເພິ່ນຍໍມາ. ຄັນບໍ່ກິນນີ້ຜິດໄດ໋ ແມ່ນເນາະນາງເນາະ. ຢູ່ທາງນີ້ຄັນຫາພາເຂົ້າມາໃຫ້ກິນນີ້ ຄັນເຮົາບໍ່ກິນນີ້ເພິ່ນ ມັນຜິດປະເພນີເຂົາເຈົ້າ. ເນາະ. ເວລາເຂົາເຈົ້າແຕ່ງຜັກ ແນວກິນມາໃຫ້ກິນນີ້ກໍຕ້ອງກິນ ບໍ່ກິນກໍຕ້ອງຈ້ຳ ຄຳສອງຄຳໄດ້ກໍປະໄວ້. ພີ່ນ້ອງບາງຄົນວ່າ ໂອ້ຍ ມາແລ້ວຫາແຕ່ແນວກິນ. ໂອ້ຍ ພີ່ນ້ອງເອີຍເນາະ ຄັນຖືທ້ອງໄວ້ຢູ່ເຮືອນພຸ້ນນະ ບໍ່ແມ່ນວ່າ ທ້ອງກໍຖືມານຳກໍບາດນີ້ ແມ່ນບໍ່? ກິນໄດ້ລະ ກິນໄດ້. ກິນແລ້ວ. ມາວ່າເວີຍ ຕອນນີ້ນີ້ ດຽວລຸງຂໍອະນຸຍາດຖາມ ຢາກໄດ້ສຸດໆນີ້ຄືນ້ຳກ່ອນເນາະຫຼານເນາະ. ແມ່ນ. ຝົນຕົກເມື່ອກີ້ເຮືອນໂຕຮົ່ວບໍ່? ຮົ່ວໜ້ອຍດຽວ. ຮົ່ວໜ້ອຍໜຶ່ງ. ຮົ່ວໝ່ອງໃດ? ຢູ່ເທິງ. ຢູ່ເທິງ. ແມ່ນ. ກິນເຂົ້າອີ່ມ ກິນເຂົ້າອີ່ມ ດຽວຊິຂຶ້ນສຳຫຼວດເຮືອນນ້ອງເພິ່ນກ່ອນ ພີ່ນ້ອງເອີຍເນາະ. ແລ້ວກະມັນບໍ່ຕົກແຮງ. ແມ່ນ. ຄັນຕົກແຮງຮົ່ວຫຼາຍບໍ່ນາງ? ຫຼາຍ. ບໍ່ແມ່ນມື້ຄືນນີ້ເຝົ້າອົ້ນຈົນນອນບໍ່ຫຼັບບໍ່ຈັກ ຢ້ານມັນເຫ່ຍ ລຸກຊ່ອງ ລຸກຊ່ອງຢູ່ບໍ່ຈັກ. ວ່າຊິໂທມາຖາມຢູ່ມື້ຄືນນີ້ ວ່າຢ້ານວ່າໂຕຄິດຫຼາຍ ຢ້ານວ່າເຮົາເປັນຫ່ວງ ອັນວ່າອົ້ນເຮົາໂພດ ຢ້ານໂຕນອນບໍ່ຫຼັບ ກໍເລີຍບໍ່ໂທດອກວ່າ. ຄືເວລາອັນວ່າ ອີ່ຫຍັງວະ ວ່າຊິເວົ້າຫຍັງແດ່ເມື່ອກີ້ນີ້ ຫ່ານ ລືມເດ້ ລືມ ພີ່ນ້ອງ ຄິດໄດ້ກ່ອນແປັບໜຶ່ງ ລືມອີ່ຫຼີ. ເວລາໂຕບໍ່ຢູ່ນີ້ ແມ່ໂຕຕ້ອງໄປເຮັດເອງບໍ່ ຕັກນ້ຳຕັກໃນ ເຈົ້າຕ້ອງໄປຫາບຢູ່ເຊພຸ້ນ. ແມ່ນ. ໄກບໍ່ນາງ ຈັກຫຼັກ? ໄກ. ຮອດບໍ່ຫຼັກ? ບໍ່ຮູ້. ໄປທາງນີ້ບໍ່ ຫຼືໄປທາງນີ້? ທາງນີ້. ທາງນີ້ບໍ່? ແມ່ນ. ເຊດຽວນະ ເຊໂປນນີ້ ເຊໂປນນີ້ເນາະ. ເຊໂປນ ເພິ່ນເອີ້ນເຊໂປນວ່າ ເຊເມືອງຫຽງ ຫຼືເຊໂປນນະ? ເຊໂປນເນາະ. ເຊໂປນ ເຊເມືອງຫຽງນະ ເຊເມືອງຫຽງຕົວພຸ້ນເນາະ ຕົວຂ້າມ ອັນວ່າຢູ່ໃນເມືອງຫັ້ນເນາະ. ກ່ອນຮອດຕະຫຼາດຫັ້ນ. ຂອບໃຈຫຼາຍໆເດີ ເຜົານີ້ໄວ້ໃຫ້. ກິນແມ ກິນແມ. ອີ່ມແລ້ວ. ອີ່ມແລ້ວ. ອີ່ມອີ່ຫຼີ. ເອົາ ໂຕກິນມາແລ້ວ. ບໍ່ກ້າກິນເລີຍ ມັນອາຍເຮົາ. ຢ່າເວົ້າຊັ້ນນະ ໂອ້ຍ. ບໍ່ໄດ້ອາຍ ເພາະວ່າກິນມາແລ້ວ. ເຮົາອາຍກິນຫຼາຍເນາະ. ມາພີ່ນ້ອງເອີຍ. ຄືວ່າກຳລັງຊິເດີນທາງເມືອບ້ານມື້ນີ້ເນາະ. ມັນຖາມລາວຂາຍໂອນວານຢູ່ແມ່ນເນາະ. ມື້ນີ້ເພິ່ນບໍ່ໄດ້ໄປຫາບໍ່ນາງ ຫຼືວ່າແນວໃດ? ໂອນນະ. ຄັນເພິ່ນໄປຫາໄດ້ຊຸມື້ບໍ່ຫຼອຍ ຫຼືວ່າແນວໃດນາງ? ມັນກໍເປັນບາງມື້. ເປັນບາງມື້ເນາະ. ບໍ່ແມ່ນວ່າໄປມື້ໃດກໍໄດ້ມື້ນັ້ນໄດ໋ ບໍ່ແມ່ນເນາະ. ເພື່ອຊິຫາໄດ້ ມັນຕ້ອງເຫັນຂວາຍມັນກ່ອນນະ ເຮົາຕ້ອງ ຕ້ອງເຫັນຮູມັນກ່ອນແມ່ນບໍ່? ແມ່ນ. ເຫັນຮູເຫັນຂວາຍມັນກ່ອນ. ອັນນີ້ກໍເຄີຍໄປໄດ້ພຸ້ນນະ ໄປຂຸດຢູ່ໃນປ່າພຸ້ນນ້ອງເນາະ ວ່າໄປກັບພໍ່ລາວ. ໄກ ໄກບໍ່ນາງ? ໃກ້ແລ້ວ ຂຶ້ນພູພຸ້ນ. ໄປນອນຄືນບໍ່ລະ ຫຼືວ່າແນວໃດ? ໄປກັບ. ໄປກັບ. ຊິໄປນອນກໍໄດ້. ຖາມອີ່ຫຼີ ຊິຢູ່ບ້ານນີ້ອີກດົນບໍ່ ຫຼືວ່າມີແຜນຊິໄປໃສຕໍ່? ຍັງບໍ່ຮູ້. ຍັງບໍ່ຮູ້. ດຽວວຽກກ່ອນ ເພາະຍັງຊິເສຍຫຍ້າມັນຕົ້ນ. ອໍ ເສຍຫຍ້າມັນຕົ້ນນຳແດ່. ມື້ໜ້າດຽວລຸງມາພາໄປແດ່ເດີ ສວນມັນເດີ. ມັນໄກ ມັນ ຮະ? ມັນໄກ. ແມ່ນ. ໄກສ່ຳໃດ? ໂອ້ຍ ມັນຍັງ ອອກທາງຫົນທາງພີ້ບໍ່? ແມ່ນ. ມັນຫົກ. ໄປໄດ້ຢູ່ນະ ເຮົາຍ່າງໄປກໍໄດ້ນະ ເຮົາກໍລູກຊາວໄຮ່ຊາວນາຄືກັນ. ບໍ່ໄດ້. ຮະ? ບໍ່ໄດ້ ຍອມ. ເຖົ້າແລ້ວບໍ່? ເຖົ້າ ວ່າຕະກີ້ນະແມ່ນຢູ່ ດຽວນີ້ໄປບໍ່ໄດ້. ຕິດທາງໃຫຍ່ພຸ້ນບໍ່ລະ? ບໍ່ ເຂົາໄປທາງພຸ້ນ ແຄມຫ້ວຍອີກ. ມີຫ້ວຍພ້ອມ. ມັນໄກ. ດຽວ ອັນມາ ຂໍຢາກຖາມນະ ເວລາໄປຫາກິນນີ້ ໄປຫາຢູ່ຫ້ວຍ ຫຼືໄປຫາຢູ່ເຊ ສ່ວນຫຼາຍໄປຊ່ອນປາຫຍັງນີ້ນະ? ຢູ່ເຊຢູ່ຫ້ວຍກໍໄປໝົດ. ຢູ່ເຊຢູ່ຫ້ວຍ ເວົ້າງ່າຍວ່າແລ້ວແຕ່ໝູ່ພວກພາໄປທາງໃດ. ອັນຂ້ອຍກໍອັນສັ່ງແນວກິນຍາກໆເນາະ. ເນາະ ສັ່ງແນວບໍ່ສັ່ງ ສັ່ງກະປຸ້ນ. ໂອ້ ໂອ້ ຕາຍ ຢ່າອາຍເດ້ນາງເອີຍ. ເຮົາກິນແບບນ້ອງມັນອາຍກໍບໍ່ວ່າຕິເນາະ. ບໍ່ ບໍ່ໄດ້. ດຽວຖາມເລື່ອງອະດີດແດ່ ໄປໃຊ້ຊີວິດຢູ່ເຮືອນອັນວ່າຜົວໂຕຕະກີ້ຈັກປີນະ? 3 ປີ. 3 ປີ. 3 ປີ ເຮົາທຸກກວ່າຢູ່ເຮືອນເຮົາເອງບໍ່? ແມ່ນ. ທຸກກວ່າ 10 ເທົ່ານ້ອງວ່າ. ເພາະວ່າຖາມຫຼາຍຄົນຢູ່ ເປັນໄພ້ທຸກສຸດ. ແມ່ນ. ແມ່ນຫຍັງກໍເຮົາເຮັດໝົດ. ຕົວະທຸກຢ່າງເລີຍ. ເວົ້າເຖິງໃດກໍບໍ່ແມ່ນເວົ້າແຕ່ນີ້ເດ້ພີ່ນ້ອງເອີຍ ນີ້ກໍເຄີຍຖາມມາຫຼາຍເທື່ອແລ້ວ ແບບວ່າ ຄົນຢູ່ພີ້ນີ້ເປັນຫຍັງເພິ່ນຄືແບບວ່າ ເພິ່ນຄືຜູ້ຊ່ອຍເມຍຊີ້ນະ. ກໍບໍ່ ເນາະ ກໍບໍ່ຢາກຊ່ອຍ. ແລ້ວກໍ ມີຫຍັງກໍໃຫ້ເມຍເຮັດໝົດ. ແລ້ວກໍແປກໃຈທີ່ວ່າເອົາໄພ້ມາເຮືອນ ອີຫຍັງກໍໄພ້ຫັ້ນນະ. ແມ່ນ ທຸກຢ່າງນະ ຟືນນະກອງຖ້ວມຫົວຢູ່ ມີແຕ່ ໂອ້ຍເນາະ. ເພາະວ່າຖາມຄົນໃດໄພ້ແລ້ວ. ແມ່ນ ເຫັນເຮັດຢູ່ຫັ້ນສາມມື້ ອັນຕັດຟືນນະຜູ້ດຽວ ຖາມວ່າຜົວເຈົ້າໄດ້ນອນຢູ່ຫັ້ນເນາະ. ເອົ້າ ອັນວ່າ ອັນໄປຫາຕູ້ປືນແກັບເດ້ ເມຍທ້ອງປຸ້ງບໍ່? ເມຍທ້ອງບັກໃຫຍ່ ໄປແບກຟືນ ແບກຟືນ. ແຕ່ວັນນີ້ຖາມວ່າຜົວເປັນຫຍັງ? ນອນຢູ່ເຮືອນ. ເປັນຫຍັງຄືບໍ່ມາ? ຂີ້ຄ້ານ ເມຍທ້ອງປຸ້ງຊິລົ້ມມື້ໃດ. ໂດຍ ເວົ້າງ່າຍໆວ່າ ຄືເຂົາເຈົ້າ ມັນເປັນປະເພນີຫຼືວ່າຫຍັງກໍບໍ່ຮູ້ນະ ແຕ່ວ່າມັນກໍມີເນາະ ບ່າວບຸນເນາະ ແບບວ່າຄົນທີ່ດີຫັ້ນນະ. ແມ່ນ ແຕ່ສ່ວນຫຼາຍ 90 ເປີເຊັນເລີຍແຫຼະ ເວົ້າງ່າຍໆ 100 ຄົນນີ້ຊິມີຊ່ອຍເມຍຢູ່ປະມານ 10 ຄົນ. ບໍ່ຄືທາງບ້ານເຮົາ ທາງບ້ານເຮົາບັດລູກເມຍແທບຈະບໍ່ໄດ້ໃກ້ຫຍັງເລີຍ ເວົ້າງ່າຍວ່າ ຂໍໂທດນຳແມ່ພີ່ນ້ອງເອີຍ. ບໍ່ ສ່ວນຫຼາຍບ້ານເຮົາມັນເຮັດນຳກັນ. ແມ່ນ ແລ້ວກໍແນວໜັກນະບໍ່ໃຫ້ ແທບຈະເມຍຈະບໍ່ໄດ້ເຮັດຊ້ຳ ບ່າວບຸນເວົ້າຈັ່ງຊີ້ຊະ. ຍົກ ເວົ້າງ່າຍ ຫາຟືນຫາຫຼົວຫຍັງຊີ້ນະ ແບກຟືນແບກຫຍັງຊີ້. ອໍ ລ້ຽງແມວພ້ອມບໍ່ລະ? ມີງານແຕ່ງບໍ່? ແມ່ນບໍ່? ມື້ໃດນາງ? ອັນນີ້ ໂອ້ ບ່າວບຸນ ມື້ນີ້ງານແຕ່ງ. ງານແຕ່ງເນາະ ງານແຕ່ງຄັ້ງນີ້ ໂອ້ ເພິ່ນກິນອີ່ມກັນນີ້ນະ. ກິນຈົນວ່າສອງມື້ສອງຄືນ. ໝາຍຄວາມວ່າມື້ແລງນີ້ໄປງານບໍ່? ງານຈ້ະ. ເອົາ ມື້ແລງນີ້ໄປງານແຕ່ງບໍ່? ບໍ່ ມື້ອື່ນເຂົາກໍ ຕອນເຊົ້າ. ຄືເພິ່ນແຕ່ງຕອນເຊົ້າມື້ອື່ນ. ເຈົ້າສາວນະບ້ານນີ້ບໍ່? ແມ່ນ. ເຈົ້າບ່າວເດ? ເຈົ້າບ່າວຢູ່ບ້ານນອກ. ເຈົ້າສາວອັນລູກລຸງເຮົາມື້ວານນີ້. ອໍ ອັນອ້າຍທີ່ວ່າລະມາເຮັດນີ້ໃຫ້ນີ້ເນາະ. ແມ່ນ. ໂອ້ ງານແຕ່ງລູກລຸງ. ແມ່ນ. ໝາຍຄວາມວ່າມື້ອື່ນນີ້ເປັນເພື່ອນເຈົ້າສາວ ໄປ ມື້ອື່ນເປັນເພື່ອນເຈົ້າສາວ. ແມ່ນ. ຢ່າເຫັນຕອນໂຕແຕ່ງໂຕເປັນເພື່ອນເຈົ້າສາວເດ້ ເປັນແບບໃດ? ຈາກເຄີຍແຕ່ງໂຕເປັນເຈົ້າສາວເນາະ ບ່າວບຸນເນາະ ແຕ່ມາແຕ່ງໂຕເປັນເພື່ອນເຈົ້າສາວ. ຕອນນັ້ນໂຕແຕ່ງນະຄືໂຕອາຍຸເທົ່າໃດນະ? 15. ແມ່ນ. ຍັງນ້ອຍຢູ່ເດ້ເນາະ ເນາະ. ແມ່ນ. ເຮັດຫຍັງເປັນແດ່ຫຍັງນາງຕອນນັ້ນ? ເຮັດຫຍັງກໍເປັນໝົດ. ບໍ່ ຕອນນັ້ນຄ່າດອງເທົ່າໃດຕອນນັ້ນ? ຄ່າດອງຕອນນັ້ນ 10 ລ້ານ. 10 ລ້ານ. ແມ່ນ. ແຕ່ປີ 2021 22. 10 ລ້ານ. ແຕ່ຊຸມື້ນີ້ເດ້ນະ ເທົ່າໃດຊຸມື້ນີ້? ໂອ້ ຊຸມື້ນີ້ ແພງ ແບບເຄື່ອງມັນຫຍັງກໍແພງໝົດ. 30 ພຸ້ນແຫຼະເນາະ ເນາະ. ມັນກໍບໍ່ຮອດ 10 ລ້ານ ຈົບຢູ່ໃນຫັ້ນບໍ່? ແມ່ນ. ທາງເຈົ້າສາວແທບຈະບໍ່ໄດ້ໄດ້ຫຍັງເລີຍຜູ້ນະ. ບໍ່ໄດ້ຫຍັງ. ບໍ່ໄດ້ຫຍັງ ເປັນໜີ້ຊ້ຳ. ແມ່ນ. ເປັນໜີ້ຊ້ຳ. ເພາະວ່າ ຄືທີ່ຈິງນີ້ ເພາະວ່າອີຫຍັງ ຄ່າດອງຢູ່ພີ້ນີ້ ເພິ່ນຊິຈົບຢູ່ໃນນີ້ເລີຍເດ້. ແມ່ນ. ທຸກສິ່ງທຸກຢ່າງ. ຂ້ອຍກໍເລີຍວ່າ ໂອ້ ແມ່ນແຕ່ວ່າ ຄັນວ່າຄືແບບວ່າ ຖ້າເປັນໄປໄດ້ນະ ແບບວ່າຄືຄັນວ່າສົມມຸດວ່າລູກເຕົ້າຊີ້ນະ ຊິແຕ່ງງານນີ້ ຂ້ອຍບໍ່ຢາກຈັດໄດ໋ ບ່າວບຸນ ຂ້ອຍບໍ່ຢາກໃຈໄດ໋ເນາະ. ວ່າມັນບໍ່ເຫັນຫຍັງເລີຍນະພີ່ນ້ອງ. ເວົ້າງ່າຍວ່າ ກໍແມ່ນຢູ່ວ່າງານແຕ່ງບາງຄົນນະ ແຕ່ງງານໄປແບບຄ່າດອງ 30 ລ້ານ ແຕ່ຈັດງານນະ ມັນລໍ້ໄປປະມານ 50-60 ລ້ານຊີ້ ເປັນໜີ້ອີກ. ຫຼາຍຄົນແຫຼະທີ່ເຂົາເຈົ້າຈົ່ມກັນນະ ແບບວ່າ ຄັນບໍ່ແຕ່ງກັນຮັກແພງກັນກໍ ໂອ້ຍ ມັນກໍຢູ່ນຳກັນໄດ້ນະ ບໍ່ຍາກເນາະນາງເນາະ. ຖ້າສົມມຸດວ່າມີແຟນໃໝ່ນີ້ ຢາກແຕ່ງງານອີກຢູ່ບໍ່ ຫຼືວ່າບໍ່ແຕ່ງ ບໍ່ຢາກແຕ່ງ? ຍັງບໍ່ຮູ້. ຍັງບໍ່ຮູ້ ຍັງບໍ່ໄດ້ຄິດເລີຍ. ແມ່ນ. ສຽງຕູ້ແລ້ວພີ່ນ້ອງເອີຍ. ເພິ່ນກຳລັງລອງເຄື່ອງສຽງ. ມ່ວນເດ້. ເອີ ຢູ່ເຮືອນຫຼັງໃດນາງ? ເຮືອນຫຼັງພຸ້ນບໍ່? ເພາະວ່າຕອນນັ້ນຂ້ອຍເຄີຍເຂົ້າມາເດ້ ບ້ານນີ້ນະ ຂ້ອຍເຄີຍເຂົ້າໄປສົ່ງອັນວ່າພີ່ນ້ອງຂອງນ້ອງໄຊ ຫຍັບເຂົ້າໄປທາງໃນຫັ້ນແຫຼະ. ຊື່ຫຍັງບຸ ລາວມາເອົາເມຍຢູ່ບ້ານນີ້ແຫຼະ. ເອົາແລ້ວ ຜິດລິຂະສິດຈັກນີ້ບໍ່? ເອີ ມັນຊິມີນະ. ມີແນ່ເນາະ. ໂດຍ ໂອເຄ ພີ່ນ້ອງເອີຍ ອ້ນກໍຫັ້ນນະ ນອນຈູລູຢູ່ ເບິ່ງ ໃຫ້ພີ່ໃຫ້ນ້ອງເບິ່ງນຳກັນກ່ອນ ເພາະວ່າມາຝາກນຳອີ່ຫຼ້າໄວ້ມື້ຄືນນີ້ ຊື້ໄວ້ແລ້ວກໍໃຫ້ນ້ອງເພິ່ນຮັກສາໃຫ້. ໂອ້ຍ ນອນແລ້ວບໍ່ບຸນ? ນອນແລ້ວບໍ່? ນອນແລ້ວ. ໂອ້ ເປັນຕາແພງຕະປຸຕະປິຢູ່. ອັນນີ້ເພິ່ນຫາໄມ້ໄຜ່ມາໃຫ້ມັນກິນ ແຕ່ວ່າ ໄມ້ໄລ່ ໄມ້ໄລ່ນັ້ນລະເນາະ. ມັນກັດຢູ່ໜ້ອຍໜຶ່ງພີ່ນ້ອງເອີຍ. ໂດຍ ໂດຍ ພໍດີລະຊິເອົາເມືອລ້ຽງ. ຈອງໄວ້ຢູ່ບໍ່ລູກມັນນະ? ຈອງໄວ້ເນາະ. ໂອເຄຊັ້ນພີ່ນ້ອງເອີຍເນາະ. ພໍດີວ່າມາເອົາອ້ນໃຫ້ອີ່ຫຼ້າເພິ່ນ. ໂອ້ຍເນາະ. ຂອບໃຈ. ໃສ່ງານແຕ່ງເພິ່ນມື້ອື່ນ ຈັ່ງໃດຊິຍາກອີກແລ້ວ ບໍ່ມີເງິນຊ່ອຍງານແຕ່ງວ່າຊິເອມນະ ເນາະ ອູເນາະ. ໝູ່ຜູກແຂນເຈົ້າສາວແຊວແຊວ ເຈົ້າຂອງເຂົ້າຫ້ອງນ້ຳໜີເສີຍ ຕອນເຈົ້າ ໝູ່ຜູກແຂນນະ ເງິນບໍ່ມີຜູກແຂນເດ້. ເອົາ ພີ່ນ້ອງເອີຍເນາະ. ສຳລັບຄລິບນີ້ກໍມາຢ້ຽມ ມາເອົາອ້ນນີ້ແຫຼະພີ່ນ້ອງເອີຍ ນຳອີ່ຫຼ້າຫົວເນາະ. ເອົາ ສະບາຍດີເດີນາງເດີ ຂອບໃຈຫຼາຍໆ ແລ້ວກັບເຂົ້າກັບນ້ຳເນາະ. ໂດຍ ໄປພີ່ນ້ອງເອີຍ ພໍດີວ່າມື້ນີ້ກໍຊິເດີນທາງເມືອບ້ານເດີພີ່ນ້ອງເດີ. ຈັ່ງໃດຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງເບິດສູ່ຄູ່ສູ່ຄົນ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບພະລາໄມເນາະພີ່ນ້ອງເນາະ ແຂງແຮງພີ່ນ້ອງເອີຍ. ນີ້ແຫຼະເຮືອນນ້ອງເພິ່ນກໍໄດ້ ຫຼັງບໍ່ໄດ້ໃຫຍ່ ຖ້າເປັນໄປໄດ້ກໍ ໂອ້ ພີ່ນ້ອງເອີຍເນາະ ໄດ້ໄມ້ແປ້ນແອ້ມຝາດີໆ ນີ້ກໍຄືຊິໄຄຢູ່ດອກ. ເຈາະນ້ຳເຈາະໃນໃຫ້ນ້ອງເພິ່ນກໍຖືວ່າເປັນບຸນເປັນກຸສົນຄືກັນ ອັນນັ້ນກໍໄດ້ເນາະ. ເອົາ ຜູ້ໃດຢາກຊົດຢາກຊ່ອຍ ຕິດຕໍ່ມາໄດ້ພີ່ນ້ອງເອີຍ. ຂອບບຸນຂອບຄຸນຫຼາຍໆເດີ ຂໍໃຫ້ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ເບິດສູ່ຄູ່ສູ່ຄົນ. ສຳລັບຄລິບນີ້ໄປແລ້ວພີ່ນ້ອງ ບາຍບາຍ ສະບາຍດີ.